ຕົກອົກຕົກໃຈພີ່ນ້ອງເອີຍ ມື້ຄືນນີ້ວ່າຊັ້ນເນາະ. ໂອ້ຍ ໃຫ້ກິນເຂົ້າ ແຂງເຂົ້າ ແຂງເຂົ້າວ່າຊັ້ນເນາະ. ໂອ້ ແຂງໝົດເລີຍ. ມັນຄືວ່າສອງຄົນ ສອງຄົນເຮົານີ້ໜັກອີ່ຫຼີ. ໂອ້ ຢ່າໃຫ້ເມຍແດ່ ເວົ້າ ໂອ້ ໄວໆ ກໍໜັກແລ້ວນີ້. ບໍ່ ຂ້ອຍອຸ່ນໃຈແລ້ວ. ແມ່ນ ຂ້ອຍ 100% ເອົາວ່າໄດ້ກໍເອົາ ເອົາບຸນເອົາ ເຮົາຄິດວ່ານັ້ນລະ ເອົາບຸນເອົານັ້ນລະ. ເຊົ້ານີ້ກໍອີແມ່ ຄັນບໍ່ເຊື່ອໂທໃໝ່ ເນາະ. ກິນຄືຫິວຄືຫຍັງແທ້ນີ້ພີ່ນ້ອງ. ຫິວເບິດມື້ວານນີ້ບໍ່ໄດ້ກິນເດ້. ມື້ວານນີ້ເບິດມື້ເດ້. ກິນ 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 ກິນເລີຍ. ແຊບບໍ່? ແຊບເນາະ. ປົກກະຕິ ແອມ ແອມເລີ. ໂອ້ຍ ບໍ່ໄດ້ກິນໝົດມື້ວານນີ້ ແຂງເດ້. ບໍ່ໄດ້ກິນເລີຍ ບໍ່ໄດ້ກິນໝົດມື້. ຫິວບາດນີ້. ແມ່ນ ຄິດວ່າບໍ່ລອດແລ້ວ. ເຂົ້າກໍຫຼາຍກິນເນາະ. ເຂົ້າກໍຫຼາຍ ໄອມາບາດນີ້ເນາະ. ແມ່ນ ຄືຕາເຫັນ. ເພິ່ນ ອັນທາງແພດໝໍເພິ່ນວ່າແນວໃດເອື້ອຍ? ເພິ່ນວ່າເພິ່ນມີຫຍັງເຮັດເພິ່ນເນາະ? ພວກອັນເພິ່ນຜູ້ເບິ່ງບໍ? ແມ່ນ. ລາວເວົ້າຜູ້ກາງຄືນລາວວ່າ. ໂອ້ ລາວເວົ້າອັນກ່ອນຊິເປັນຫັ້ນ ຂ້າມເມືອງພີນມາພີ້. ໂອ້ ລາວຊິເຂົ້າລ່າງແລ້ວ ຂ້າມເມືອງພີນມາພີ້. ຄົງວ່າແລ້ວກະແລ້ວ ເຫັນກັນຢູ່ແລ້ວຫັ້ນ. ໂອ້ ແບບເພິ່ນ ຮູ້ຈັກກັນຢູ່ລາວວ່າ. ແບບວ່າອັນເຫັນລາວມາແຕ່ໂຮງແພດໂຮງໝໍແລ້ວ ເພິ່ນມາຫອມມາດົມນັ້ນເນາະ. ແມ່ນ ແຕ່ລາວວ່າຜູ້ຊາຍລາວວ່າ. ເປັນຜູ້ຊາຍ? ແມ່ນ ຜູ້ຊາຍອາຍຸ 40 ປາຍປີ. 47 48 ນີ້ລາວວ່າ. ໂອ້ ພີ່ນ້ອງເອີຍເນາະ. ແມ່ນ ຜູ້ຊາຍ. ຕັດພາບບັນຍາກາດມາຕອນເຊົ້າໆ ພີ່ນ້ອງເນາະ. ມື້ນີ້ທາງບ່າວຈັນໄດ້ເຂົ້າມາບ້ານແກ້ງຈອງ ພີ່ນ້ອງເອີຍ, ບ້ານຂອງນ້ອງວິເນາະ ຫຼືວ່າແມ່ນ້ອງວິຫັ້ນແຫຼະ ພີ່ນ້ອງເອີຍເນາະ. ເພາະວ່າມື້ຄືນນີ້ມີຂ່າວຮ້າຍວ່າຊັ້ນ ພີ່ນ້ອງເອີຍເນາະ. ໄດ້ອັນທາງແມ່ປ້າເນາະ ເພິ່ນໄດ້ໂທຫາທາງພວກເຮົາຍາມເດິກຍາມດື່ນ ພີ່ນ້ອງເອີຍເນາະ ວ່າ ໂອ້ຍ ວ່າຊັ້ນເນາະ ແມ່ນ້ອງວິເພິ່ນອາການໜັກ. ແລະທີ່ນີ້ໃຫ້ທາງໝໍ ອີ່ຫຍັງ ໝໍໄສຍະສາດ ພີ່ນ້ອງເອີຍເນາະ ໝໍໄສຍະສາດມາເບິ່ງ ແລະທີ່ນີ້ໄດ້ຍິນວ່າເປັນສິ່ງลี้ລັບ ພີ່ນ້ອງເອີຍ ເພິ່ນວ່າເປັນສິ່ງลี้ລັບ ມາຊ້ຳລາວ ມາເຂົ້າລາວວ່າຊັ້ນ. ພາສາບ້ານເຮົາກໍເອີ້ນປອບແຫຼະ ພີ່ນ້ອງເອີຍເນາະ. ປອບເຂົ້າ ປອບມາຊ້ຳ ປອບມາຫອມ ມາດົມວ່າຊັ້ນ. ໂອ້ ພີ່ນ້ອງ ທາງພວກເຮົາກໍເລີຍຕົກອົກຕົກໃຈມື້ຄືນນີ້ ກໍເລີຍວ່າ ໂອ້ຍ ຟັງເບິ່ງກ່ອນ ພວກເຮົາກໍບໍ່ກ້າມາກາງຄ່ຳກາງຄືນແດ່ ຢ້ານເນາະ. ເອົ້າ ພີ່ນ້ອງເອີຍ ຈັ່ງໃດກໍຊິເຂົ້າມາທັກມາຖາມເບິ່ງ ມັນເລື່ອງຈິງບໍ່ ມື້ຄືນນີ້ເປັນແນວໃດວ່າຊັ້ນເນາະ. ບີບຄັ້ນເອົາກັນ ຜຸຍນ້ຳຜຸຍໃນເອົາ ແລ້ວຈັ່ງມາຍເປັນຄູ່ເປັນຄົນມາວ່າຊັ້ນເນາະ. ອ່ະ ພີ່ນ້ອງເອີຍເນາະ ກໍເລື່ອງນີ້ກໍບໍ່ເຊື່ອກະບໍ່ລົບຫຼູ່ ພີ່ນ້ອງເອີຍເນາະ. ທາງບ່າວຈັນກະເປັນຄົນໜຶ່ງແຫຼະທີ່ວ່າບໍ່ຄ່ອຍເຊື່ອ ແຕ່ວ່າກະບໍ່ລົບຫຼູ່ເນາະ. ເລື່ອງນີ້ກະອາດຈະມີຢູ່ຈິງ ເປັນສິ່ງທີ່ແບບວ່າຫຼາຍຄູ່ຫຼາຍຄົນໃຫ້ທີ່ໄປທີ່ມາບໍ່ໄດ້ເນາະ. ຂະໜາດອັນນັກວິທະຍາສາດບາງເທື່ອກະຍັງຫາສາເຫດບໍ່ໄດ້ນະເນາະ. ເອົາ ຈັ່ງໃດກະໃຊ້ວິຈາລະນະຍານໃນການຮັບຊົມ ພີ່ນ້ອງເອີຍເນາະ. ເອົາ ມື້ນີ້ທາງບ່າວຈັນກະມາຢ້ຽມມາຢາມຖາມຂ່າວ ອັບເດດອາການແມ່ນ້ອງວິເພິ່ນຕື່ມ. ຕົກອົກຕົກໃຈ ພີ່ນ້ອງເອີຍ ມື້ຄືນນີ້ເນາະ. ຄິດວ່າມາແຕ່ໂຮງແພດໂຮງໝໍແຫຼະ ເຮັດໃຫ້ລາວເປັນແນວອື່ນຫັ້ນນະເນາະ. ພວກເຮົາກໍຮູ້ສຶກຜິດນີ້ ກໍເລີຍຟັງອາການ ແລ້ວກະດີຂຶ້ນວ່າຊັ້ນ ພີ່ນ້ອງເອີຍ. ກະ ເອົ້າ ເນາະ ຈັ່ງໃດກະຊິເຂົ້າຖາມເຂົ້າໄຖ່ເບິ່ງຕື່ມກ່ອນ ພີ່ນ້ອງເອີຍ ເປັນຈັ່ງໃດເນາະ. ກະເຂົ້າເບິ່ງເຂົ້າຊົມນຳກັນເນາະ ໄປ. ເອົາ ພີ່ ທາງນີ້ ພີ່ນ້ອງເອີຍ ສະບາຍດີ ທາງ ສະບາຍດີ ເມຍແລມໂບ້ເນາະ ທາງນີ້. ແລມໂບ້ຢູ່ບໍ່? ບໍ່ ລາວໄປເອົາເຂົ້າຢູ່ເຮືອນແມ່ເຮົາ. ໂອ້ ໄປເອົາເຂົ້າ. ໂດຍ. ໂອ້ ເຂົ້າທີ່ຂ້ອຍຫຸດ ເພິ່ນໄປລົງສະຫວັນເດ້ ໄປຢູ່ພຸ້ນ ບໍ່ໄດ້ເອົາເມືອ. ໂດຍ ໂດຍ ເປັນຈັ່ງໃດຊະລູກໃນທ້ອງເນາະ ຢູ່ດີມີແຮງ. ຈັກເດືອນແລ້ວກໍນີ້? 6 ເດືອນແລ້ວ. 6 ເດືອນແລ້ວ. ໂດຍ. ໄປສ່ອງເບິ່ງໄດ້ບໍ່ ຜູ້ຍິງຄືຜູ້ຊາຍ? ບໍ່ໄດ້ໄປ. ອ້າວ ບໍ່ມີເງິນເນາະ. ໂດຍ. ລຳພັງຊື້ເຂົ້າຊື້ນ້ຳກໍຍັງພໍແຮງຢູ່ເນາະ. ໂດຍ. ຢູ່ກັບໃຜຊະນີ້ ຄືສະໝ້ອຍສະໝີແທ້? ຜູ້ດຽວ. ລູກກໍໄປນຳເພິ່ນໝົດແລ້ວ. ໂອ້ ລູກໄປນຳໂບ້ເບິດລະ. ໂດຍ. ໂດຍ ໂດຍ ເອົາ ດຽວບ່າວຈັນຊິແວະມາຫາອີກເດີ. ໂດຍ. ເຂົ້າໄປເບິ່ງແມ່ນ້ອງບິກ່ອນເດີ. ໂດຍ ໂດຍ ສະບາຍດີ. ສະບາຍດີ. ພີ່ນ້ອງເອີຍເນາະ ເອົາ ມາຢ້ຽມເບິ່ງແມ່ນ້ອງບິເພິ່ນກ່ອນ. ມື້ຄືນນີ້ຄືວ່າເຫັນແມ່ປ້າເພິ່ນໂທຫາວ່າ ໂອ້ຍ ວ່າຊັ້ນ ພີ່ນ້ອງເອີຍເນາະ ອາການບໍ່ຄ່ອຍອັນນັ້ນວ່າຊັ້ນ ພີ່ນ້ອງເອີຍເນາະ. ເປັນຈັ່ງໃດແລ້ວມື້ນີ້ເນາະ? ໃສແລະ ຢູ່ ໂອ້ ຢູ່ໃສເນາະ? ຢູ່ເທິງບໍ່? ເພິ່ນເອົາຂຶ້ນເທິງແລ້ວບໍ່? ໂອ້ ຢູ່ເທິງພຸ້ນອັນນີ້ ພີ່ນ້ອງເອີຍເນາະ ສະໝ້ອຍສະໝີຢູ່. ເບິ່ງ ເຂົ້າແຫ້ງແລ້ວ. ເບິ່ງ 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 ເບິ່ງຫັ້ນ ຂຶ້ນເບິ່ງກ່ອນ. ໃສ ພີ່ນ້ອງເອີຍເນາະ ທັກທາຍສະບາຍດີທາງປ້າງອນເນາະ. ສະບາຍດີປ້າງອນ. ໃສ ສະບາຍດີ. ໂອ້ ພີ່ນ້ອງເອີຍເນາະ ມື້ນີ້ ສະບາຍດີ ສະບາຍດີເນາະ. ໂອ້ຍ ບໍ່ໄດ້ນອນເລີຍ. ເອົ້າ ເພິ່ນເຮັດໃຫ້. ໂອ້ ເພິ່ນເວົ້າຫາມີແຕ່ຍັງ 40 ເປີເຊັນ ເພິ່ນວ່າ ແຕ່ວ່າຄັນເຮັດບໍ່ໄດ້ ແມ່ຕ້ອງໂອນເງິນຄືນ ເພິ່ນວ່າ. ແຕ່ເຈົ້າສະມາທິໄດ້ລູກເດີ ສະມາທິຊ່ອຍນ້ອງແລ້ວ 2 ຊົ່ວໂມງ ແລ້ວກໍເລີຍສະມາທິກັບນ້ອຍ 2 ຊົ່ວໂມງ. ໂທລະສັບ ແລ້ວກໍມີແຕ່ລາວບອກໃຫ້ໂທລະສັບ ແລ້ວກໍນອນເອົາແບບນີ້ລະເອີຍເນາະ. ເພິ່ນມື້ຄືນນີ້ເນາະ ເຫັນແມ່ປ້າເພິ່ນໂທຫາຢູ່ ພີ່ນ້ອງເອີຍ ກໍເລີຍບໍ່ກ້າມາ ມັນເດິກມັນດື່ນແດ່. ລາວວ່າ ໂອ້ຍ ຊິໄປມື້ນີ້ແລ້ວ ລາວວ່າ ບໍ່ລອດດອກນ້ອງ. ບາງທີກໍ 11 12 ໂມງກໍ 100 ເປີເຊັນແລ້ວ. ເພິ່ນເປັນແນວໃດນະ ມື້ວານນີ້ ເພິ່ນເປັນແນວໃດ? ແຄ່ລາວວ່າເຂົາເກາະໃສ່ເກາະທ້ອງ ມັນເຈັບແຮງ. ອໍ ແຂງໝົດຄືໄມ້ເລີຍເນາະ ແບບ ຕານີ້ກໍຫຼັບເນາະ ຫຼັບ ບໍ່ໄດ້ມືນ. ຄືວ່າມືນແລ້ວມີແຕ່ແຂງເລີຍ ຄັນຫຼັບແລ້ວກໍຄືວ່າແຂງທັງຫຼັບເລີຍ. ແບບວ່າປ້ອນເຂົ້າປ້ອນນ້ຳບໍ່ໄດ້ ອັນນີ້ພັດກິນເຂົ້າທັງໝົດເລີຍ ເນາະ. ໂທ້ ພີ່ນ້ອງເອີຍ ໄດ້ໝໍ້ໃໝ່ ແລ້ວກໍໄດ້ເຂົ້າເຈົ້າເນາະ ກິນແຊບແລ້ວນີ້. ລາວວ່າເຂົາວ່າເຈັບ ໂອ້ ອັນນີ້ ພໍໄດ້ຢຸດນອນໄດ້ແລ້ວ ນອນໄດ້ແລ້ວເນາະ. ອັນນີ້ໃຜສາເຮັດໃຫ້ ອັນນີ້ປ້າບໍ່? ເອື້ອຍ ແມ່. ພີ່ນ້ອງເອີຍເນາະ ຫົ່ມນຳ ຫົ່ມອັນນີ້ນຳ. ໂດຍ. ສະນັ້ນມັນກໍແວບ ໃຫ້ເອື້ອຍຫັ້ນໝົດຕົວນີ້ ແລ້ວກໍມັດອີກ ຂ້ອຍຕົ້ມໄວ້ຮຽບຮ້ອຍແລ້ວ. ສະບາຍດີລູກ ສະບາຍດີ ສະບາຍດີ ນີ້ ເອື້ອຍ ແບບນີ້ກໍໄຄຢູ່ເນາະ. ໂດຍ. ອັນນີ້ບ່າວຊຽງມາມື້ວານນີ້ກໍຫຼັບຕາເບິດມື້ ແຂງເກເລ. ທາງບ່າວຈັນມາຫາມື້ວານນີ້ກໍ ອັນວ່າຫຼັບຕາແລ້ວກໍປາກນີ້ກໍເຮົາເອົາຫຍັງໃສ່ກໍບໍ່ກິນເນາະວານນີ້. ເວົ້າລຳໂບ ເວົ້າກັບເອື້ອຍວ່າ ໃຫ້ລາວເຂົ້າເຢຊູ ແຕ່ວ່າເອົາເຂົ້າເຢຊູກໍເຂົ້າຢູ່ ເຂົາເວົ້າ ແຕ່ກໍເຮັດນີ້ກ່ອນ ຢ້ານນ້ອງເຮົາບໍ່ລອດ ເຂົາວ່າ ລາວເວົ້າຫັ້ນ ບໍ່ຮ້ອງອີ່ແມ່ກໍໄດ້ ຮ້ອງຂ້ອຍແນວອື່ນກໍໄດ້ ຄັນວ່ານ້ອງນີ້ບໍ່ໄດ້ອຸ່ນ. ລາວເວົ້າ 5 ນາທີຕ້ອງອຸ່ນໂລດ ຄັນອຸ່ນລາວເຮັດໄດ້ໂລດ 5 ນາທີຫາ. ໂອ້ ໃຫ້ສະມາທິຢູ່ພຸ້ນຫາ ລາວເວົ້າເຮັດ 5 ນາທີແຫຼະ ເຈົ້າຕ້ອງໂອນເງິນມາເລີຍລູກ ແຄ່ນັ້ນລະຂ້ອຍຊິໂອນ. ຄັນບໍ່ເຊົາແລ້ວເພິ່ນຊິໂອນຄືນຊິບໍ່? ແມ່ນ ໂອນຄືນ ລາວວ່າຮັບຜິດຊອບ ຂ້ອຍຢູ່ສະຫວັນນີ້ ເບີກໍມີ ເຟສກໍມີ ລາວວ່າແນວນີ້. ໂອ້ ແຕ່ຂ້ອຍຍັງບໍ່ໄດ້ຮັບເຟສລາວ ເອົາເບີລາວໄວ້ແລ້ວ. ແລະຊຸມເຈົ້າອັນໂອນໃຫ້ເພິ່ນເທົ່າໃດຊັ້ນນີ້? 4 ແສນ. ແຕ່ບໍ່ເປັນຫຍັງ ອັນເອື້ອຍໄດ້ສ່ຳນັ້ນ ຄັນຢາກກວ່ານັ້ນເອື້ອຍກໍຊິໃຫ້. ເພາະວ່າ ແມ່ ອັນຊີວິດນ້ອງເນາະ ໄວ້ ແມ່ນ. ໂອ້ ດີໃຈ. ອັນບໍ່ເຊື່ອກໍຕ້ອງເຊື່ອໄດ້ພີ່ນ້ອງເອີຍເນາະ. ແມ່ນ. ເພາະວ່າ ລາວກໍໂທຫາມື້ເຊົ້ານີ້ ມັນໄດ້ລູກ ເຊື່ອແມ່. ໂອ້ຍ ເຊື່ອແມ່ ສາທຸແມ່ເອີຍ ເຊື່ອ 100 ເປີເຊັນ ເຂົາວ່າ. ຫຼັງຈາກເພິ່ນສະມາທິນັ່ງທາງນັ້ນແລ້ວກໍທາງນີ້ກໍມາຍມາບັດນີ້ເນາະ. ແມ່ນ ຄືຕາເຫັນ. ເພິ່ນ ອັນທາງແພດໝໍເພິ່ນວ່າແນວໃດເອື້ອຍ? ເພິ່ນວ່າເພິ່ນມີຫຍັງເຮັດເພິ່ນເນາະ? ອັນເພິ່ນຜູ້ເບິ່ງບໍ? ແມ່ນ. ລາວເວົ້າຜູ້ກາງຄືນລາວວ່າ. ໂອ້. ລາວເວົ້າອັນກ່ອນຊິເປັນຫັ້ນ ຂ້າມເມືອງພີນມາພີ້. ໂອ້. ລາວຊິເຂົ້າລ່າງແລ້ວ ຂ້າມເມືອງພີນມາພີ້. ພວກມາລຽວກັນ ລຽວເຫັນກັນຢູ່ລຽວຫັ້ນ. ໂອ້ ແບບເພິ່ນ ຮູ້ຈັກກັນຢູ່ລາວວ່າ. ແບບວ່າອັນເຫັນລາວມາແຕ່ໂຮງແພດໂຮງໝໍແລ້ວ ເພິ່ນມາຫອມມາດົມນັ້ນເນາະ. ແມ່ນ. ແຕ່ລາວວ່າຜູ້ຊາຍລາວວ່າ. ເປັນຜູ້ຊາຍ? ແມ່ນ ຜູ້ຊາຍອາຍຸ 40 ປາຍປີ. 47 48 ນີ້ລາວວ່າ. ອໍ ພີ່ນ້ອງເອີຍເນາະ. ແມ່ນ ຜູ້ຊາຍ. ອ້າວ ຕົກໃຈຢ້ານແທ້. ແມ່ນ ແຕ່ວ່າຈັກແມ່ນຈັກແທ້ ແຕ່ຜູ້ຊາຍລະວ່າ ແຕ່ຄັນວ່າວິດແຕ່ບ້ານລະ ຄືວ່ານ້ອງຫັ້ນປົກກະຕິລູກລະວ່າ ຂ້າມເມືອງພີນເຂົ້າມານີ້ ຊິຮອດບ້ານ ລາວຮູ້ແລ້ວວ່າຂ້າມເມືອງພີນຮອດພີນລະ ຊິເຂົ້າແຕ່ມື້ວານມື້ຊືນນີ້ແຫຼະ ແຕ່ເຂົ້າແຕ່ລົງມາແຕ່ລົດແລ້ວ ແຕ່ ເວົ້າງ່າຍໆນີ້ເພິ່ນຊອມລາວມາຢູ່ນະນີ້ເນາະ. ແມ່ນ ແມ່ນ. ໂອ້ຍ ແຕ່ນີ້ຕໍ່ໄປບໍ່ເປັນຫຍັງລູກ ເຈົ້າພູມໃຈໂລດ. ອ່ະ ພີ່ນ້ອງ ຄັນໄດ້ເວລາມາຫາແມ່ເດີ ໃຫ້ເອື້ອຍໄປຫາລາວ. ເອື້ອຍຊິເອົາໄມ້ຜູກເຄາະຕໍ່ແຂນໃຫ້ລາວວ່າ ເອົາແຜ ເອົາແມ່ນຫຍັງໃຫ້. ແຕ່ວ່າອັນທາງແມ່ນ້ອງວິເພິ່ນນີ້ຍັງບໍ່ໄດ້ເຂົ້າເຢຊູບໍ່? ແຕ່ລະບໍ່ເກົ່າຄືນນີ້ບໍ? ເອີ ລະບໍ່ເກົ່າເຂົ້າເຢຊູມື້ຄືນນີ້ແຫຼະ ເອື້ອຍເຮັດບໍ່ໄດ້ແລ້ວ. ແບບວ່າເອົາເຂົ້າໄດ້ເນາະ. ແມ່ນ ລາວເອົາເຂົ້າມື້ຄືນນີ້ແຫຼະ ລາວໃຫ້ຄົນມາເກົ່າມາເຮັດແຫຼະ ເບິ່ງນັ້ນແຫຼະ ເອື້ອຍຮອດແລ້ວ ເອື້ອຍວ່ານ້ອງເອົາເຂົ້າເຢຊູແລ້ວ ແຕ່ຂ້ອຍໄປຫາບໍ່ໄດ້ແລ້ວ. ຂ້ອຍກໍວ່າແນວນີ້ຊັ້ນລະ ລາວວ່າບໍ່ເປັນຫຍັງລູກ ບໍ່ເປັນຫຍັງ ໂດຍ ແຕ່ໃຫ້ນ້ອງເປັນຄົນແລ້ວກໍແລ້ວ. ເອີ ຊະພີ່ນ້ອງ ເອີຍ ບໍ່ໃຫ້ເອື້ອຍ ບໍ່ໃຫ້ເອື້ອຍເຮັດແບບນີ້ ບໍ່ໃຫ້ເຮັດແບບນີ້ ເພາະວ່າເພິ່ນຖືພະເຢຊູແລ້ວເນາະ ລາວຊິຄິດປະມານນັ້ນນັ້ນແຫຼະພີ່ນ້ອງເອີຍ. ແມ່ນ ກໍເລີຍບໍ່ພໍໃຈເອື້ອຍແດ່ວ່າຊັ້ນຊະ. ແມ່ນ ແມ່ນ ແຕ່ເອື້ອຍຢ້ານແຕ່ບໍ່ລອດ ເພາະວ່າລາວວ່າຍັງ 40 ເປີເຊັນລາວວ່າ. 11 ໂມງ 12 ໂມງກາງຄືນເຈົ້າຖ້າໂລດ. ມີແຕ່ອ້າຍເອື້ອຍນ້ອງມາຢູ່ນຳໂລດ ເພາະວ່າລາວ ຄົນມາຫຼາຍບໍ່ມື້ຄືນນີ້? ຫຼາຍ. ພີ່ນ້ອງມາຫຼາຍບໍ່? ມາເບິ່ງ ບໍ່ຫຼາຍ ພວກອັນເກົ່າຫັ້ນເດ້ ເຂົາມາຊູເລີຍ. ເພິ່ນມາເບິ່ງເນາະ. ແມ່ນ ມາເບິ່ງເຂົາເກົ່າແລ້ວເຂົາກໍເມືອ. ໂອ້ ມີແຕ່ນ້ອງຊາຍແຫຼຫັ້ນແຫຼະ ຢູ່ທ່າບຶກບໍ ກັບແມ່ຍ່າທ້າວນະ. ເອົາ ໃຈຫານຢູ່ທາງ ເອົາ ລາວຂຶ້ນມາເທິງບາດນີ້ພີ່ນ້ອງເນາະ ໂດຍ ເພາະວ່າຢູ່ຕາລ່າງ ອັນເປັນຫຍັງເພິ່ນຈັ່ງເອົາຂຶ້ນມາພີ້? ເພິ່ນວ່າບໍ່ໃຫ້ນອນຕາລ່າງບໍ່? ລະບໍ່ໃຫ້ເອົາຂຶ້ນມາພີ້ ມັນກະຊິ ເພິ່ນກໍບອກແລ້ວ ຄືລາວ ອີ່ແມ່ໂທມາວ່າ ລູກ ຄົນຍັງເອົາໄວ້ຢູ່ລຸ່ມເດີ ແມ່ຮູ້ແລ້ວວ່າເຈົ້າເອົາໄວ້ຢູ່ລຸ່ມ ຊັ້ນລຸ່ມ. ໂອ້ ຄົນ ແຕ່ແມ່ບໍ່ມີໂທລະສັບໃຫຍ່ດອກ ແມ່ແຕ່ແຄ່ໃສ່ຕັ້ງໂຕະຊື່ ແຕ່ແມ່ຮູ້ວ່ານ້ອງຫັ້ນມີລູກສາມຄົນ ເອົາຜົວທາງຕາເວັນຕົກແມ່ນບໍ່ ຄົນດຳ. ແຕ່ຜົວລາວຫັ້ນອາຍຸ 27 28 ປີ ຄົນຂາວແມ່ນບໍ່ລູກ? ແມ່ນ ຂ້ອຍວ່າແມ່ນ ແມ່ນ 100 ເປີເຊັນແມ່. ເນາະ ໂອ້ ເພິ່ນກະມີຕາທິບອີ່ຫຼີເສີຍພີ່ນ້ອງເອີຍເນາະ ຈັກຮອດຢູ່ນອນຕະລຸມຕາງ. ສຸດທ້າຍລະວ່າ ສຸດທ້າຍບໍ່ໃຫ້ເຈົ້າທຸກອີກ ບໍ່ໃຫ້ທີມງານທຸກ ບໍ່ໃຫ້ຜູ້ໃຫຍ່ໃຈດີທຸກອີກ ລະວ່າ ເສຍໄປລູກສຸດທ້າຍແລ້ວ. ແຕ່ແມ່ຍັງເອົາຊີວິດຢູ່ກັບທີມງານກັບແມ່ ຜູ້ໃຫຍ່ໃຈດີໃຫ້ຍັງຊີວິດຍັງຢູ່ນຳທີມງານ ລະວ່າ. ເວົ້າງ່າຍໆນີ້ ອັນໝໍທີ່ວ່າເພິ່ນຊ່ອຍນີ້ ບໍ່ໄດ້ຢູ່ບ້ານນີ້ເນາະ? ບໍ່ ຢູ່ສະຫວັນ. ໂອ້ ລາວຢູ່ສະຫວັນ. ໂທເອົາຫາກັນຊື່ໆ. ແມ່ນ. ເອີ ລູກ ລາວເວົ້າລູກສາວມາແຕ່ສະຫວັນແຫຼະ ລາວວ່າເຈົ້າມີແຕ່ເຮັດລົດເທື່ອໜຶ່ງສອງສາມເດືອນຫຼັງ ເຈົ້າເກືອບຕາຍບໍ່ລູກ? ກະແມ່ນແທ້ເນາະ. ອີເນາະ ນາງນ້ອຍຫັ້ນເຂົ້າໂຮງໝໍໝົດ ICU ໝົດອາທິດໜຶ່ງເດ້. ເຫັນບໍ່ ຫຍິບໝົດໃນປາກມັນຫຍັງຫັ້ນນະ. ໂອ້ ເພິ່ນເປັນຫຍັງ ລົ້ມບໍ່? ແມ່ນ ອຸບັດຕິເຫດລົດຈັກ. ໂອ້ ແລະກະລາວທວງວ່າເຈົ້າອຸບັດຕິເຫດລົດຈັກເກືອບຕາຍລູກ ແຕ່ນີ້ຕໍ່ໄປວິດແລ້ວເຄາະເຈົ້າຫັ້ນ. ນາງນ້ອຍ ລູກ ອັນລູກເຈົ້າຫັ້ນໃດ໋. ແມ່ນ ນາງນ້ອຍແຫຼະ. ເອີ ຈັ່ງລາວເອົາເບີອີ່ແມ່ໃຫ້ໄວ້ເລີຍ. ອ້າວ ຊະພີ່ນ້ອງເອີຍເນາະ ກະເພິ່ນວ່າ ພາສາບ້ານເຮົາເພິ່ນກະຊິເອີ້ນວ່າອັນຫຍັງ ອັນເຂົ້າເພິ່ນມື້ຄືນ. ແມ່ນ. ອັນແບບວ່າແມງກາງຄືນເນາະ. ແມ່ນ. ບໍ່ຢາກເວົ້າອັນເປັນແປນກະເວົ້າແມງ ແມງກາງຄືນ ແມງກາງຄືນ ພີ່ນ້ອງເອີຍ ມາເຂົ້າລາວ ມາຢາກເອົາລາວໄປ ວ່າຊັ້ນຊະ. ເພິ່ນກະເລີຍເອີ້ນທຳພິທີອີ່ຫຍັງ ແລ້ວກະ ແມ່ນ ກັບມາບາດນີ້. ແມ່ນ. ໂອ້ຍເນາະ. ແມ່ນ. ແມ່ນ້ອງວິເນາະ. ເອີ ຄືນມາແລ້ວເນາະ ບາດນີ້ເນາະ ເຊົາເດ້ບາດນີ້ເດ້. ໂອ້ຍເນາະ ປ້າລຸງເພິ່ນ ປ້າລຸງເພິ່ນຊ່ອຍເບິດເງິນເທົ່າໃດເດ້ນີ້ເນາະ ເຊົາເດ້ເຮີ້ຍ. ເພິ່ນແນະນຳຢູ່ເນາະວ່າ ໂອ້ຍ ຖ້າລາວພັກຟື້ນພໍລຸກພໍນັ່ງໄດ້ແລ້ວ ໃຫ້ທາງແລມໂບ້ ຫຼືວ່າປ້າເຮັດຮາວສອງອັນຢູ່ຕາລ່າງ ໃຫ້ລາວຍ່າງຮຽນແຕ່ລະມື້ເນາະ ເພາະວ່າມັນຕ້ອງໄດ້ເພິກແອບເດ້ໂຕນີ້ເນາະ ຄຳວ່ານອນແບບຊີ້ຕະຫຼອດ. ນັ່ງໄດ້ບໍ່? ບໍ່ໄດ້ບໍ່ມື້ນີ້? ຍັງ ຍັງ ລົງເລີຍເດ້. ເອົາປົວໂຕນີ້ກ່ອນ. ແມ່ນ. ໃຫ້ໂຕນີ້ກະວ່າເຊົາກ່ອນຈັ່ງໂຈມລາວລຸກເນາະ. ແມ່ນ. ຄົງວ່າອັນນີ້ກະຄລິກໄດ້ນະ. ເພິ່ນນອນແລ້ວເດ້ ເບິ່ງເດ້ ຄືນນີ້ເກືອບເນາະ ລະໂບໄປຈອບພໍ່ເຖົ້າບໍ່ສະບາຍກັບຄ່ຳ ລະວ່າ 2-3 ໂມງ 4 ໂມງ. ຂ້ອຍຢາກໂທ ໂທບັດໂທບໍ່ໄດ້ ໂທລະສັບລາວປະຢູ່ເຮືອນ ວ່າ ໂອ້ຍ ນ້ອງບໍ່ລອດແລ້ວ ແລ້ວກໍໂທຫາລຸງມາວິຫັ້ນແຫຼະວ່າ ເຮີ້ຍ ອັນນ້ອງບໍ່ລອດແລ້ວ ເຂົາວ່າ ຄັນບໍ່ໄດ້ 5 ໂມງ ແຕ່ແມ່ໃຫຍ່ລາວບອກປະມານ 11 12 ໂມງລາວຊິໄປແລ້ວ. ມີແຕ່ກຽມໂລດ ເຂົາເຈົ້າບໍ່ເຮັດບໍ່ທັນນະລູກ. ໂອ້ ພີ່ນ້ອງເອີຍເນາະ ກໍເອົາ ຖືວ່າເຮັດນີ້ໃດກໍໄດ້ເນາະ ເຮົາຄວາມສະບາຍໃຈເຮົາ ແລ້ວກໍເພິ່ນກໍດີຂຶ້ນແບບຊີ້ກໍເຮັດແລ້ວແຫຼະພີ່ນ້ອງເອີຍເນາະ. ເຮັດດີເດ້ເສຍພີ່ນ້ອງເອີຍ ບາງຄູ່ບາງຄົນ FC ເພິ່ນນີ້ອາດຈະບໍ່ເຊື່ອ ແຕ່ວ່າເນາະ ແຕ່ວ່າມັນ ເຮົາເຮັດແຕ່ເພິ່ນດີຂຶ້ນເນາະ ເພິ່ນຫາຍ ເພິ່ນເຊົາຈາກການໂກບຈັງຫັ້ນ ມັນກະຖືວ່າເປັນສິ່ງທີ່ຕ້ອງແບບບໍ່ລົບຫຼູ່ນະ ພີ່ນ້ອງເອີຍເນາະ. ທາງແມ່ປ້ານີ້ບໍ່ໄດ້ເຂົ້າພະເຢຊູບໍ່? ບໍ່. ໂອ້ ບໍ່ໄດ້ເຂົ້າ ຂ້ອຍກໍມີແຕ່ເຫັນລາວເປັນແບບນີ້ ລະມີແຕ່ຂ້ອຍເຮັດແຕ່ຢ່າງດຽວ. ຂ້ອຍກໍຄິດຢູ່ ຄິດແຕ່ລາວເປັນ ມີແຕ່ຢ່າງດຽວເລີຍ ເຂົາບອກ. ເປັນຄວາມເຊື່ອເນາະ ແມ່ປ້າເນາະ ບໍ່ລົບຫຼູ່. ບ້ານເຮົາກໍມີຄືກັນ ພີ່ນ້ອງ ກໍເຊື່ອວ່າຝັ່ງໄທແຖວອີສານນີ້ກໍຫຼາຍເນາະ ເພິ່ນກໍເຮັດຄືກັນ ເຍົາ ເອີ້ນສິ່ງลี้ລັບແຫຼະ ພີ່ນ້ອງເອີຍເນາະ. ກໍ ແຕ່ເອື້ອຍຖືທຳ ແບບວັນສິນວັນພະ ແລ້ວມີແຕ່ລົງວັດ ປ້ອນບາດຢາດນ້ຳ. ແມ່ນ. ໂອ້ ເຈົ້າ ອັນ ເຈົ້າກໍເຂົ້າວັດບໍ່? ແມ່ນ. ມັນກໍຄ້າຍໆກັບສາສະໜາພຸດເຮົາຕົວະຊັ້ນນີ້. ແມ່ນ ເພາະວ່າຜົວຜູ້ໄທເດ້. ເອົາ ພີ່ນ້ອງ ຕໍ່ແຂນເຮັດແບບຄົນໃນເມືອງນີ້ແຫຼະ. ວັນສິນວັນພະ ແລະລົງໄປວັດເຊໂປນພຸ້ນແຫຼະເນາະ. ແມ່ນ ຕອນບູຊາຕະຫຼອດວັນເສົາ ແບບວ່າວັນພະວັນສິນ. ດີແລ້ວພີ່ນ້ອງເອີຍເນາະ ຖືສາສະໜາພຸດເຮົາ ບ້ານເຮົາກະ ສາສະໜາໃດກະດີເບິດນັ້ນແຫຼະເນາະ ເພິ່ນບອກສອນສິ່ງດີຄືກັນເນາະ ບໍ່ລົບຫຼູ່. ເອົ້າ ອັນ ເຂົາຊື້ຂະໜົມມາຝາກກັບນົມເດີ. ເອົາ ຂອບໃຈ. ໂອ້ ເຫັນແບບຊີ້ກໍໄຄແທ້ພີ່ນ້ອງເອີຍເນາະ. ລ່າສຸດນີ້ບໍ່ຊຽງເຂົ້າມາມື້ວານນີ້ວ່າ ໂອ້ ນອນຫຼັບຕານ້ຳຕາໄຫຼ. ປ້ອນນົມກໍບໍ່ໄດ້ເລີຍ. ເອົານ້ຳຢອດໃສ່ປາກກໍບໍ່ກືນເລີຍມື້ວານນີ້ເນາະ. ກໍເລີຍ ໂອ້ ພວກເຮົາກໍຮູ້ສຶກບໍ່ສະບາຍໃຈ ເພາະວ່າພາໄປປິ່ນໄປປົວຫວັງໃຫ້ຫາຍໃຫ້ເຊົາ ເພາະວ່າເປັນແນວນີ້ວ່າຊັ້ນເນາະ. ກໍເລີຍ ໂອ້ ແລ້ວອີ່ແມ່ໂທບອກວ່າ ລູກ ຄັນວ່າອັນນ້ອງບໍ່ໄດ້ເຂົ້າເຢຊູ ໄປຫາແມ່ກໍໄດ້ ແມ່ຊິພາໄປ ບໍ່ເສຍເງິນບໍ່ເສຍຄຳ ແມ່ຊິຊ່ອຍຢູ່ ລາວວ່າ. ລາວໂທບອກຫັ້ນ ວ່າເຈົ້າທຸກຍາກ ເປັນແບບນີ້ແມ່ຊິຊ່ອຍໄດ້ຢູ່. ແຕ່ບາງທິດໜຶ່ງສອງທິດ. ແລະ ອັນແມ່ປ້າເອົາແນວໃດ ເອົາເງິນໃນໃສ ອັນໄປຈ່າຍໃຫ້ເພິ່ນ 400,000? ບໍ່ ເງິນແມ່ປ້າເອງ ເຂົາວ່າໄຂ່ກ້ວຍ. ໂອ້ ບໍ່ເປັນຫຍັງ. ໂດຍ. ໂດຍ ເອີຍ ພີ່ນ້ອງ ບອກເອົາໂລດ ເອົາໂລດ ເຮັດນຳນ້ອງໂລດ. ໄດ້ສ່ຳໃດເຮົາກໍຊ່ອຍສ່ຳນັ້ນ. ໂອ້ ຜູ້ເປັນຜົວເຈົ້າກໍເຕັມທີ່ເນາະ. ແມ່ນ ເພິ່ນກໍຊັບພອດ. ມາສົ່ງນ້ອຍບໍ ລາວມາສົ່ງໃຫ້ມານອນນຳປ້າຄູ່ມື້ຄູ່ມື້ ລາວວ່າ ຖ້າວ່າ ຖ້ານ້ອງດີປົກກະຕິພຸ້ນແຫຼະ. ແມ່ນ. ໂອ້ຍ ເອົາອັນແກະຂະໜົມລອງໃຫ້ລາວຊິກິນເບິ່ງຢູ່ ລອງປ້ອນເພິ່ນແດ່ພີ່ນ້ອງເອີຍເນາະ. ແມ່ນລູກ ແມ່ນລູກ. ໂອ້ຍ ອັນຈັ່ງຊັ້ນ ອັນບ່າວຈັນຊ່ອຍແມ່ປ້າອີກແຮງໜຶ່ງເດີ. ໂອ້ຍ 100,000 ບໍ່ເປັນຫຍັງ ອັນນີ້ອັນນ້ຳໃຈຈາກບ່າວຈັນເດີ. ໃຫ້ດີມີແຮງ ໃຫ້ລ່ຳໃຫ້ລວຍເດີ ແຕ່ນີ້ຕໍ່ໄປ ຫາສິ່ງໃດໃຫ້ໄດ້ສິ່ງນັ້ນ. ໂດຍເນາະ ອັນບ່າວຈັນງົບໃນບ່າວຈັນກໍເບິດໄດ້ແຫຼະ. ອັນນີ້ເປັນເງິນສ່ວນໂຕຂອງບ່າວຈັນເອງເດີ. ຊ່ອຍແມ່ປ້າ ອັນທີ່ວ່າເຮັດພິທີໃຫ້ອັນແມ່ນ້ອງວິເພິ່ນແຫຼະພີ່ນ້ອງ. ຕິດປ້າ ລູກຊາຍຫຼ້າບໍ່? ແມ່ນ. ນີ້ເດ້ລູກແມ່. ໂອ້ ລູກແມ່ວິນີ້ບໍ່ນີ້? ແມ່ນແຫຼະ ເປັນ ໂອ້ ແບບລາວນ້ອງພໍ່ແມ່ເດ້ ແມ່ອີ່ພໍ່ ອີ່ພໍ່ອີ່ແມ່. ສະບາຍດີຢູ່ບັກຫຳ? ສະບາຍດີລູກ. ຍົກມືສະບາຍດີປ້າລຸງແດ່. ສະບາຍດີຊັ້ນ. ບໍ່ຄືເນາະ ບໍ່ຄືນ້ອງວິນ້ອງຫຍັງເລີຍເນາະ. ນັ່ງດີໆລູກ ນັ່ງດີໆລູກ. ເພິ່ນ ມາກຳລັງກໍເອົາ ເບິ່ງແມ່ບໍ່ສະບາຍໄປລູກ. ຢາກຄ້າຍກັນຢູ່ກັບນ້ອງວິກໍຄ້າຍ. ອັນນີ້ລູກຕິດນ້ອງວິເນາະ. ແມ່ນ ຜູ້ນີ້ ຜູ້ທີສອງ ເດ້ ພີ່ນ້ອງ ຫາກໍໄດ້ເຫັນເທື່ອແລກ. ບ່າວຈັນກໍຍັງບໍ່ໄດ້ເຫັນລູກຈັກເທື່ອ. ລູກຊາຍນ້ອງວິເພິ່ນເນາະ. ສ່ວນຫຼາຍກໍຊິຢູ່ນຳແມ່ປ້າເພິ່ນແຫຼະເນາະ. ແມ່ນ ຕິດແມ່ ຕິດ ໃຫຍ່ຢູ່ພຸ້ນ. ປັນກັນກິນ ອັນໃຫ້ນ້ອງເພິ່ນແດ່. ຕິດລຸງຕິດປ້າ. ສ່ວນຫຼາຍລູກແຕ່ລະຄົນນີ້ບໍ່ຄ່ອຍຕິດລາວເນາະ. ແມ່ນ ຕິດຂ້ອຍມາເລີຍ. ເພາະວ່າລາວເປັນແບບຊີ້ແຫຼະ ກໍບໍ່ໄດ້ຢູ່ນຳລູກນຳເຕົ້າ. ອໍ ທັງຜູ້ເພິ່ນກິນພີ່ນ້ອງເອີຍ. ກິນແຮງ ກິນຫຍັງກຸກກະເດຍແທ້ນີ້. ແຊບບໍ່? ຄືນນີ້ ເມື່ອຄືນນີ້ ເປັນຈັ່ງໃດ? ໜັກເຂົ້າ ໜັກເຂົ້າລາວ ໄປໂຮມແຕ່ລະນ້ອງເຊື່ອພະເຈົ້ານີ້ ອະທິຖານນີ້ ໝົດ 3 ໂມງ. ໂອ້ ໂດຍ ເຕັມເຮືອນນີ້. ແລ້ວແມ່ປ້າເພິ່ນໂທຢູ່ ເຮົາກໍເລີຍ ປ້າໄດ້ມາລະ ບ່າວແລໄດ້ມາ ເຂົາເວົ້າເຮັດ ເບິ່ງໄອ້ນ້ອງ ໄອ້ນ້ອງໜັກເຂົ້າ ໜັກເຂົ້າແລ້ວນີ້ ເຂົາເບິ່ງ. ສະບາຍດີ ອັນເດໂມເດີ. ສະບາຍດີ. ນັ້ນແຫຼະ ພວກເຮົາຕົກອົກຕົກໃຈເບິດມື້ຄືນນີ້ ເຫັນໂທຫາວ່າ ອີ່ແມ່ວ່າບໍ່ເປັນຫຍັງລູກ ຈະພູມໃຈໂລດ ຈະນອນຫຼັບໄດ້ແລ້ວມື້ນີ້ຫາ. ເປັນບໍ່ເຊື່ອໂທແມ່ ເນາະ ກິນຄືຫິວຄືຫຍັງແທ້ນີ້ພີ່ນ້ອງ. ຫິວເບິດມື້ ວານນີ້ບໍ່ໄດ້ກິນເດ້. ມື້ວານນີ້ເບິດມື້ເດ້. ກິນ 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 ກິນເລີຍ. ແຊບບໍ່? ແຊບເນາະ. ປົກກະຕິ ແອມ ແອມລື ອໍ ໂອ້ຍ ບໍ່ໄດ້ກິນໝົດມື້ວານນີ້ ແຂງເດ້. ບໍ່ໄດ້ກິນເລີຍ ບໍ່ໄດ້ກິນໝົດມື້. ຫິວບາດນີ້. ແມ່ນ ຄິດວ່າບໍ່ລອດແລ້ວ. ເຂົ້າກໍຫຼາຍກິນເນາະ. ເຂົ້າກໍຫຼາຍ. ປ້າຫຸງ ປ້າບໍ່ຫຸງ ມີແຕ່ລະໂມໄດ້ຫຸງ. ຂ້ອຍຫຸງກໍເປັນ ບັດນ້ອງໄປນັ້ນແຫຼະ ຂ້ອຍມາຫຸງມາໃຫ້ ໃສ່ເກືອ. ຈ້າ ຈ້າເລີຍ ຈ້າເລີຍ. ຈ້າລະ ນົມ ນົມ ນົມແກະ. ນັ້ນແຫຼະ ອັນຫຸງເຂົ້າກໍບອກແມ່ປ້າງອນເພິ່ນ ເຊື່ອວ່າງອນລາວເຮັດບໍ່ເປັນເດ້. ໂອ້ຍ ນ້ອງນ້ອຍມາຢູ່ພີ້ ນ້ອງນ້ອຍຫຸງໃຫ້ບໍ່ໃຫຍ່. ຕ້ອງເອົາອັນເຂົ້າ ຕ້ອງອັນນັ້ນ ອະທິບາຍເບິ່ງ. ກິນໂລດ ກິນໂລດ. ໂອ້ຍ ມາໄດ້ເຫັນແລ້ວລະ. ມາກິນເຂົ້າແລ້ວ. ຕົກອົກຕົກໃຈພີ່ນ້ອງເອີຍ ມື້ຄືນນີ້ວ່າຊັ້ນເນາະ. ໂອ້ຍ ແຂງເຂົ້າ ແຂງເຂົ້າວ່າຊັ້ນເນາະ. ໂອ້ ແຂງໝົດເລີຍ. ມັນຄືວ່າສອງຄົນ ສອງຄົນເອົາຫຶນເອົານີ້ໜັກອີ່ຫຼີ. ໂອ້ ຢ່າໃຫ້ເມຍແດ່ ເວົ້າ ໂອ້ ໄວໆກວ່າໜັກແລ້ວນີ້. ບໍ່ ຂ້ອຍອຸ່ນໃຈແລ້ວ. ແມ່ນ ຂ້ອຍ 100%. ເອົາວ່າໄດ້ກໍເອົາ ເອົາບຸນເອົາ ເຮົາຄິດວ່ານັ້ນລະ ເອົາບຸນເອົານັ້ນລະ. ເຊົ້ານີ້ຍັງອີ່ແມ່ໂທມາໃຫ້ລູກ ກໍວ່າ ໂອ້ຍ 100%ແລ້ວນີ້. ເອົາ ເຫັນແບບຊີ້ກໍດີໃຈແລ້ວແຫຼະພີ່ນ້ອງເອີຍເນາະ. ດີກວ່າເຫັນຄືມື້ວານນອນລອຍຢູ່ພີ່ນ້ອງ. ໂອ້ຍ ເກືອບ ເພາະວ່າຈະໄປບອກເອື້ອຍນ້ອງແລ້ວວ່າ ພາກັນຮ່ວມກັນແລ້ວນ້ອງກໍຊິບໍ່ ນັ້ນແຫຼະເນາະ ກໍມີແຕ່ຄ່ອຍເວົ້າຄ່ອຍຈາກັນ ອ້າຍນ້ອງກັນເດີ. ໂດຍ ຊຸມເຈົ້າກໍໄດ້ຢ່າຜິດຢ່າວ່າກັນໄດ໋. ບໍ່ ບອກອັນເຊັ່ນວ່າແນວເຈັບເປັນແນວໃດຕ້ອງປຶກສາເອື້ອຍ ເອື້ອຍປຶກສານ້ອງຫັ້ນນະ. ຄ່ອຍເວົ້າກັນ ເພາະວ່າຄວາມເຊື່ອນີ້ມັນມີຫຼາຍແບບເນາະ. ແມ່ນ ຄືສາສະໜາທາງແລມໂບ້ເຊື່ອນີ້ກໍເປັນຄຣິດເນາະ. ໂດຍ ທາງເອື້ອຍເພິ່ນກໍເປັນພຸດ ເປັນຝ່າຍທາງສູດທາງທຳ ຜູ້ທາງນັ້ນກໍໄດ້. ເອົາ ກໍອັນແນວໃດທີ່ສະບາຍໃຈຊຸມເຈົ້າກໍຟັງກັນເນາະ. ໂດຍ ຄ່ອຍລົມກັນ. ໂດຍ ຢ່າໄປຮ້າຍກັນເດ້ພີ່ນ້ອງເອີຍ. ເພາະວ່າມັນພີ່ນ້ອງດຽວກັນ ແຕ່ວ່າຖືສາສະໜາບໍ່ຄືກັນ. ແມ່ນ ທີນີ້ມັນກໍເລີຍຢາກຂັດກັນແດ່ວ່າຊັ້ນຊະ ທຳມະດາ. ເພາະວ່າລະໂບບັດຖືສາສະໜາພໍ່ ບັດເອື້ອຍບັດຖືສາສະໜາປູ່ຍ່າ. ມັນຢາກຂັດກັນໜ້ອຍໜຶ່ງເນາະ. ແມ່ນ ບໍ່ເປັນຫຍັງເນາະ. ບໍ່ເປັນຫຍັງ ເອື້ອຍບໍ່ນ້ອຍໃຈດອກ. ບໍ່ເປັນຫຍັງ ບໍ່ເປັນຫຍັງດອກ ແບບຄ່ອຍເວົ້າກັນ ເຮັດຄົນລະເລື່ອງກໍໄດ້ແລ້ວ. ໄດ້ແລ້ວ ສະບາຍໃຈໃຜສະບາຍໃຈມັນກໍເຮັດໂລດ. ໂອ້ຍ ກິນ ກິນ ສະບາຍບາດນີ້ເນາະ. ແຕ່ວ່າມື້ໄດ້ບໍ່ ຈ້າເລີຍ ຈ້າເລີຍ ກິນຫຼາຍໆເນາະ. ເພິ່ນຊື້ເຂົ້າຊື້ຂອງມາໃຫ້ກໍໃຫ້ລາວກິນພີ່ນ້ອງເອີຍ. ກິນໂລດ. ໂອ້ ຄັກເລີຍຂະໜົມ ຈ້າລະ ຈ້າລະ. ມືເພິ່ນຢາກສັ່ນບາດນີ້ເນາະ. ຢາກສັ່ນ ຫາກະມື້ວານນີ້ ເພາະວ່າລາວຫິວແຮງ. ແມ່ນ. ໂອ້ ຄ່ອຍໆໆເນາະ. ຕາບໍ່ໄດ້ມື່ນເລີຍ ໝົດມື້ເລີຍຄືນນີ້. ບໍ່ໄດ້ມື່ນເລີຍ. ວ່າຊິແລ່ນມາເບິ່ງຢູ່ ແຂງດູ ແຂງມັນເລີຍຕົວນີ້ນະ. ໂອ້ ວ່າບໍ່ລອດແລ້ວຄົນເຮົາ ເຮົາເຄີຍເຫັນແລ້ວຄົນບໍ່ລອດເລີຍປະມານນີ້. ໂອ້ ບຸນແລ້ວ ບຸນແລ້ວເນາະ. ເຫັນເອື້ອຍມີແຕ່ຍິ້ມເປີຍໆແລ້ວໄດ໋ ເຫັນເອື້ອຍ ເຫັນເອື້ອຍມາ. ວ່າຊິພາກັນມາເບິ່ງຢູ່ ແຕ່ວ່າມັນ ໂອ້ ວ່າເລິກເດ້ ຢ້ານເດ້ວ່າ. ແມ່ນ ມາຖ້າມັນແຈ້ງມັນຮຸ່ງກ່ອນຈຶ່ງໄປວ່າເນາະ. ຕາ ບໍ່ເປັນຫຍັງ. ເລື່ອງ ແມ່ນ ເອົາ ພີ່ນ້ອງເອີຍເນາະ ກະດີໃຈເດີ ແມ່ນ້ອງວີເດີ. ດຽວຊິມາຢ້ຽມໃໝ່ອີກເດີ. ສະບາຍດີເນາະ. ສະບາຍດີທັງແມ່ປ້າເດີ. ສະບາຍດີປ້າງອນ ສະບາຍດີທັງແລມໂບ້ເນາະ. ນ້ອງວີເພິ່ນໄປໂຮງຮຽນບໍ່? ເດ້ມາແລ້ວພີ່ນ້ອງເອີຍເນາະ. ສະບາຍດີ ສະບາຍດີ. ຮຽນວິຊາຫຍັງລູກມື້ນີ້? ວິຊາພາສາລາວ. ໂອ້ ໄດ້ໝາກຫຍັງມື້ນີ້? ບໍ່ໄດ້ກວດ. ມື້ນີ້ບໍ່ໄດ້ກວດ. ເພິ່ນຮຽນຊື່ໆມື້ນີ້. ໂດຍ ເອົາ ມາແລ້ວກໍແກ້ສົ້ງແກ້ເສື້ອ ຫາອາບນ້ຳອາບທ່າກິນເຂົ້າເດີ. ພີ່ນ້ອງ ເອົາແມ່ຂຶ້ນມາເທິງເຮືອນເນາະ. ເພິ່ນນອນຕາລ່າງ ເພິ່ນວ່າ ເພິ່ນຖື ເພິ່ນວ່າບໍ່ຢາກໃຫ້ລາວນອນຕາລ່າງ. ກາບ ນັ້ນແຫຼະພີ່ນ້ອງເອີຍເນາະ ກະເຮັດແນວໃດທີ່ພວກເພິ່ນສະບາຍໃຈກະເຮັດໂລດເນາະ ບໍ່ເປັນຫຍັງ ໄປບ້ານຕາຫຼິວກະໃຫ້ຫຼິວຕາຕາມຄືເພິ່ນວ່າແຫຼະເນາະ ທາງພວກເຮົາກະໄດ້ ໄປຊະພີ່ນ້ອງເອີຍເນາະ ກະຫາຍດີເຊົາ ປົກກະຕິຍິ້ມເປີຍໆ ລາວກະໄດ້ເນາະ ກະເນາະ ກະດີໃຈ ດີໃຈເນາະ ຄິດວ່າຈະນອນແຂງຢູ່ຄືມື້ວານນີ້ ໂອ້ຍເນາະ ຢ້ານໄດ໋ ເຮົາກະໄດ້ພີ່ນ້ອງເອີຍເນາະ ກະເປັນຄວາມເຊື່ອພີ່ນ້ອງເອີຍ ທາງແມ່ປ້າກະເຊື່ອແບບໜຶ່ງ ທາງແລມໂບ້ເຊື່ອແບບໜຶ່ງເນາະ ກະບໍ່ຕິກັນພີ່ນ້ອງເອີຍ ເພາະວ່າສາສະໜາແຕ່ລະຄົນນີ້ມີຄວາມເຊື່ອບໍ່ຄືກັນເນາະ ທາງແມ່ປ້າເພິ່ນມີຄວາມເຊື່ອວ່າເປັນຜີເຂົ້າເມື່ອຄືນນີ້ ຜີ ເປັນຄ້າຍໆກັບປອບວ່າຊັ້ນພີ່ນ້ອງເອີຍເນາະ ແມງກາງຄືນ ເປັນຜູ້ຊາຍວ່າຊັ້ນເນາະ ມາ ຂຶ້ນມາເຂດຮອດເຊໂປນປຸບແລ້ວເພິ່ນຊິຫອມຕາມລາວມາເລີຍວ່າຊັ້ນ ຕັ້ງແຕ່ມື້ລົງລົດພຸ້ນວ່າຊັ້ນ ໂອ້ຍ ເປັນຕາຢ້ານພີ່ນ້ອງເອີຍເນາະ ເອົາ ຈັ່ງໃດກະໃຊ້ວິຈາລະນະຍານໃນການຮັບຊົມນຳພີ່ນ້ອງເອີຍ ພໍ່ແມ່ພີ່ນ້ອງກະໄດ້ເນາະ ເອົາ ກະທັກທາຍສ່ຳນີ້ກ່ອນມື້ນີ້ເນາະ ກະຕົກອົກຕົກໃຈວ່າຊັ້ນກະໄດ້ພີ່ນ້ອງເອີຍ ວ່າຊິມາແຕ່ມື້ຄືນນີ້ ແຕ່ບໍ່ໄດ້ມາ ເພາະວ່າກະເລື່ອງແບບນີ້ເຮົາກະເຊບຕົວເອງໄວ້ກ່ອນເນາະ ບໍ່ຄ່ອຍກ້າມາສຸ່ມສ່ຽງປານໃດ ກາງຄ່ຳກາງຄືນວ່າຊັ້ນຊະ ກະ ເອົາ ຫາຍດີແລ້ວພີ່ນ້ອງເອີຍ ມື້ນີ້ເນາະ ໂອ້ຍ ເອົາ ຂໍຂອບໃຈຫຼາຍໆພີ່ນ້ອງເນາະ ສຳລັບມື້ນີ້ບ່າວຈັນຂໍຕົວລ່ຳລາແລ້ວ ສະບາຍດີເດີ.